ສປປ ລາວ ຫາລືກຽມອອກຈາກສະຖານະພາບປະເທດດ້ອຍພັດທະນາ. ໂດຍອີງຕາມຂ່າວສານຈາກປະເທດລາວ, ເພິ່ນເອງກະບອກຂ່າວເລື່ອງລາວດີໆນີ້ໃຫ້ເຮົາໄດ້ຮັບຮູ້ວ່າ ກະຊວງການຕ່າງປະເທດຈັດກອງປະຊຸມຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດແຜນດຳເນີນງານຂອງ ສປຊ ສຳລັບປະເທດດ້ອຍພັດທະນາ ໃນວັນທີ 24 ເມສາ 2025 ໂດຍການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີທ່ານນາງ ຣາບັບ ຟາຕິມາ ຮອງເລຂາທິການໃຫຍ່ອົງການສະຫະປະຊາຊາດ, ຜູ້ຕາງໜ້າລະດັບສູງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ, ປະເທດກຳລັງພັດທະນາບໍ່ມີຊາຍແດນຕິດທະເລ ແລະ ປະເທດເກາະດອນນ້ອຍກຳລັງພັດທະນາ. ມີຜູ້ຕາງໜ້າຈາກບັນດາກະຊວງ, ຂະແໜງການຂອງລັດ ແລະ ຜູ້ຕາງໜ້າຈາກອົງການສະຫະປະຊາຊາດປະຈຳ ສປປ ລາວ ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ ເພື່ອປຶກສາຫາລືກ່ຽວກັບການກະກຽມອອກຈາກສະຖານະພາບປະເທດດ້ອຍພັດທະນາຂອງ ສປປ ລາວ, ເຊິ່ງໃນທີ່ກອງປະຊຸມກໍໄດ້ຮັບຟັງການນຳສະເໜີບົດກ່ຽວກັບຄວາມຄືບໜ້າ ແລະ ຮ່າງບົດປະເມີນຄວາມພ້ອມຂອງ ສປປ ລາວ ໃນການອອກຈາກສະຖານະພາບປະເທດທີ່ດ້ອຍພັດທະນາໃນປີ 2026. ພ້ອມກັນນີ້, ຜູ້ເຂົ້າຮ່ວມກໍໄດ້ສົນທະນາແລກປ່ຽນຄຳເຫັນຕໍ່ບົດນຳສະເໜີດັ່ງກ່າວ ແລະ ໄດ້ຮັບຟັງຄຳຄິດເຫັນຂອງທ່ານຮອງເລຂາທິການໃຫຍ່ອົງການສະຫະປະຊາຊາດ ກ່ຽວກັບວຽກງານການກະກຽມອອກຈາກສະຖານະພາບປະເທດທີ່ດ້ອຍພັດທະນາຂອງ ສປປ ລາວ ສຳລັບການຈັດຕັ້ງປະຕິບັດແຜນດຳເນີນງານສະຫະປະຊາຊາດສຳລັບປະເທດດ້ອຍພັດທະນາ. ສປປ ລາວ ໄດ້ເຊື່ອມສານເອົາເນື້ອໃນຈິດໃຈ ແລະ ບັນດາຄາດໝາຍຂອງແຜນດຳເນີນງານຂອງສະຫະປະຊາຊາດສຳລັບປະເທດດ້ອຍພັດທະນາ ເຂົ້າໃນແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ເປັນຕົ້ນແມ່ນແຜນດຳເນີນງານໂດຮາ ໄລຍະເວລາປີ 2022 ເຖິງປີ 2031 ແລະ ກໍໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດແຜນດຳເນີນງານດັ່ງກ່າວ. ໃນການປະເມີນງານຂອງຄະນະກຳມະການເພື່ອນະໂຍບາຍການພັດທະນາຂອງອົງການສະຫະປະຊາຊາດ ຫຼື CDP ປີ 2018 ສປປ ລາວ ສາມາດຜ່ານເກນມາດຕະຖານການປະເມີນການຫຼຸດພົ້ນອອກຈາກສະຖານະພາບປະເທດທີ່ດ້ອຍພັດທະນາ ສອງໃນສາມຂອງເງື່ອນໄຂ ໄດ້ເປັນເທື່ອທຳອິດ ແລະ ໃນປີ 2021 ສາມາດຜ່ານເກນໄດ້ເປັນຄັ້ງທີສອງ ແລະ ບັນລຸໄດ້ທັງສາມເງື່ອນໄຂໃນປີ 2024 ທີ່ຜ່ານມາ. ສປປ ລາວ ຍັງສາມາດສືບຕໍ່ຜ່ານເກນມາດຕະຖານການປະເມີນເປັນຄັ້ງທີສາມ ໂດຍສາມາດຜ່ານໄດ້ທັງສາມເງື່ອນໄຂ, ເຊິ່ງໝາຍຄວາມວ່າ ສປປ ລາວ ຍັງຢູ່ໃນທ່ວງທ່າພັດທະນາໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ໃນທ້າຍປີ 2023 ລັດຖະບານລາວ ໂດຍການເຂົ້າຮ່ວມມືກັບອົງການສະຫະປະຊາຊາດ ແລະ ຄູ່ຮ່ວມພັດທະນາ ໄດ້ເອົາໃຈໃສ່ໃຫ້ສຳເລັດການສ້າງແຜນຍຸດທະສາດການຂ້າມຜ່ານຂອງ ສປປ ລາວ ເພື່ອອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ແລະ ຫຼັງປີ 2026 ເຊິ່ງມີເປົ້າໝາຍເພື່ອກຽມຄວາມພ້ອມທີ່ດີໃຫ້ ສປປ ລາວ ໃນການອອກຈາກສະຖານະພາບດ້ອຍພັດທະນາໃຫ້ໄດ້ຢ່າງໂລ່ງລ່ຽນ, ມີຄຸນນະພາບ ແລະ ຍືນຍົງ ແລະ ບໍ່ຕົກກັບມາຢູ່ໃນສະຖານະພາບເກົ່າຄືເກົ່າອີກ. ໃນປັດຈຸບັນ, ສປປ ລາວ ກຳລັງຮ່າງບົດປະເມີນຄວາມພ້ອມຂອງ ສປປ ລາວ ໃນການອອກຈາກສະຖານະພາບປະເທດທີ່ດ້ອຍພັດທະນາໃນປີ 2026 ໂດຍການສະໜັບສະໜູນ ແລະ ຊ່ວຍເຫຼືອຈາກອົງການສະຫະປະຊາຊາດ ເພື່ອປະເມີນຄວາມພ້ອມທີ່ຈະອອກຈາກສະຖານະພາບດັ່ງກ່າວ. ທັງນີ້ແນໃສ່ຮັບປະກັນໃຫ້ມີຄວາມໂລ່ງລ່ຽນ, ມີຄຸນນະພາບ, ຍືນຍົງ ແລະ ບໍ່ກັບຄືນສູ່ສະພາບເດີມ. ການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ມ່ນຄາດໝາຍສູ້ຊົນໄລຍະຍາວຂອງພັກ ແລະ ລັດຖະບານແຫ່ງ ສປປ ລາວ ແລະ ໄດ້ສະແດງໃຫ້ເຫັນເຖິງຄວາມໝາຍໝັ້ນອັນໜັກແໜ້ນ ແລະ ຕັ້ງໜ້າຂອງ ສປປ ລາວ ໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວາລະການພັດທະນາຂອງສາກົນ. ເຖິງຢ່າງໃດກໍຕາມ, ສປປ ລາວ ກໍຍັງມີຄວາມຕ້ອງການການສະໜັບສະໜູນ ແລະ ຊ່ວຍເຫຼືອຈາກອົງການສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ບັນດາຄູ່ຮ່ວມພັດທະນາຕ່າງໆ. ເຈົ້າ, ທ່ານຜູ້ຊົມ, ນີ້ຖືວ່າເປັນຂ່າວດີແມ່ນບໍ່? ແລ້ວກໍຫວັງຢ່າງຍິ່ງວ່າ ລາວເຮົາຈະຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໄດ້ຕາມແຜນການ ໂດຍລົງລຽນ ແລະ ບໍ່ກັບຄືນມາສູ່ປະເທດດ້ອຍພັດທະນາຄືນອີກ ຄືກັນກັບທີ່ເພິ່ນໄດ້ຮ່າງ ແລະ ກໍນຳສະເໜີ ແລະ ກໍມີການກະກຽມກັນ ຄືໃນບົດຂ່າວນີ້. ດອກຈຳປານັ້ນຫຼື ໄດ້ຍິນແຕ່ຊື່ຍັງຫອມ ຫຼັບຕານຶກດົມດອມ ຍັງຫອມໄປຮອດຫົວໃຈ ຍ້ອນດວງຈຳປາເຈົ້າເປັນບຸບຜາມາລາຍິ່ງໃຫຍ່ ຄົນລາວທຸກຫົວໃຈ ໃສ່ຊື່ຄວາມໝາຍຕໍ່ກັນ. ເບິ່ງເຈົ້າຍາມຂ້ອຍເຫງົາ ກໍເຫັນບ້ານເຮົາໃນໃຈ ເປັນໜ້າທົ່ງພົງໄພ ທິວເຂົານ້ອຍໃຫຍ່ສູງຊັນ ເຫັນໜ້າພີ່ນ້ອງລົງອາບນ້ຳຂອງ ຮ້ອງລຳຫຍອກກັນ ຍິນສຽງແຄນເປົ່າຈັນ ຄືໄດ້ເມື່ອຍາມບ້ານເຮົາ ເມື່ອຢູ່ບ້ານເຂົາ ໝາເນົ່າຢູ່ໃນບ້ານເພິ່ນ ກິນຈຳປາມາເອີ້ນ ບອກຂ້ອຍໃຫ້ຄິດຮອດລາວ ຄັນຢູ່ດີມີແຮງ ໃຫ້ເຈົ້າແຍງແສງດາວ ຖ້າດາວເພັດຍັງຢູ່ກາງເຮົາ ແຜ່ນດິນລາວຍັງຫຼໍ່. ດອກຈຳປາເຈົ້າເອີຍ ບອກເລີຍລູກລາວຄົນນີ້ ບໍ່ມີສັກນາທີ ຊິລືມແຜ່ນດິນແມ່ພໍ່ ຝາກດວງຈຳປາ ນ້ຳຕາແທນາໄປຮອດຄົນຫຼໍ່ ວ່າຂ້ອຍຢາກກັບເມືອພໍ ຂໍອາບນ້ຳຂອງດ້ວຍກັນ.